ະມາແນະນຳພວກນ້ອງຄິດໄລ່ ຄິດໄລ່ເງິນກູ້ເນາະ. ຕົວຢ່າງນີ້ເຮົາໄປຢືມເງິນຈາກທະນາຄານເນາະ ຈຳນວນຢູ່ 1 ຕື້ 1 ຕື້ກີບເນາະ ຢືມໃນອັດຕາດອກເບ້ຍຢູ່ 12% ຕໍ່ປີ ຢືມໄລຍະເວລາ 5 ປີເນາະ ຢືມໄລຍະເວລາ 5 ປີ ຢືມໄລຍະເວລາ 5 ປີ. ບັດນີ້ກໍໃຫ້ມາຄິດ ສ້າງຕາຕະລາງຄິດໄລ່ລາຍລະອຽດໃຫ້ລູກຄ້າຜູ້ທີ່ຢືມເນາະ ໃນນາມທີ່ເຮົາເປັນພະນັກງານ. ຕົວຢ່າງນີ້ນະ ຂໍ້ທີໜຶ່ງ ດອກເບ້ຍແຕ່ລະເດືອນຊິຖືກເທົ່າໃດ ງວດຈ່າຍກັບດອກເບ້ຍມີເທົ່າໃດເນາະ ດອກເບ້ຍແຕ່ລະເດືອນ ງວດຈ່າຍແຕ່ລະເດືອນ ງວດຈ່າຍກັບດອກເບ້ຍແຕ່ລະເດືອນ ແລະ ຍອດເຫຼືອໃນແຕ່ລະເດືອນຊິເຫຼືອເທົ່າໃດເນາະ. ມາເບິ່ງວິທີເລີຍເນາະ. ໃນເບື້ອງຕົ້ນນີ້ເຮົາກະຫຍັງ ອອກແບບຕາຕະລາງກ່ອນ. ຄືເຮົາຢືມໄລຍະ 5 ປີນີ້ກະຊິຖືກຢູ່ 60 ເດືອນເນາະ ໃນໄລຍະ 5 ປີເນາະ ນີ້ຊິເປັນເດືອນທີເນາະ ທີເນາະ ປ່ຽນຟອນກ່ອນເນາະ ເດືອນທີ ເງິນກູ້ຢືມ ເງິນກູ້ຢືມໃນເບື້ອງຕົ້ນເນາະ ງວດຈ່າຍ ດອກເບ້ຍຕໍ່ເດືອນເນາະ ງວດຈ່າຍ ດອກເບ້ຍ ຍອດເຫຼືອເນາະ. ແນ່ນອນເນາະ ເຮົາຈ່າຍໄປແຕ່ລະເດືອນມັນຕ້ອງເຫຼືອແມ່ນບໍ່ເນາະ ເປັນ 14 ກໍໄດ້ເນາະ 14 ຈັ່ງເຫັນດີເນາະ. ມືດກ່ອນເນາະ ງວດຈ່າຍ ດອກເບ້ຍຕໍ່ເດືອນ ງວດຈ່າຍ ແລະ ດອກເບ້ຍ ຍອດເຫຼືອເທົ່າໃດເນາະ 60 ເດືອນ ເຮົາກໍດຶງໃຫ້ມັນ 60 ເດືອນເນາະ 60 ເດືອນ ແຕ່ຕາຕະລາງເບິ່ງ ເງິນກູ້ຢືມເນາະ ເຮົາສາມາດທາສີໃສ່ໄດ້ ທາສີກໍໄດ້ດອກ ເພື່ອເມີດເຊວນະ ທາສີປຶບ ຄລິກໃສ່ນີ້ເນາະ ແລ້ວກໍເມີດ across ເນາະ ເຫັນບໍ່ ມັນທຸກໆຕາຕະລາງໝົດຈະໄດ້ເນາະ. ຕົວນີ້ເຊັ່ນດຽວກັນເນາະ. ເຊັ່ນດຽວກັນ. ເນາະ ເບິ່ງເງິນກູ້ຢືມ 1 ຕື້ ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ ລ້ານ ຕື້ຮອດບໍ່ 1 ຕື້ເນາະ. 14 ຊະ ບັດນີ້ງວດຈ່າຍເນາະ ຊິໄລ່ຈັ່ງໃດງວດຈ່າຍ? ງວດຈ່າຍກໍຄືຫຍັງ? ເຮົາຢືມຢູ່ 1 ຕື້ ແມ່ນບໍ່? ເຮົາຢືມຢູ່ 1 ຕື້ແມ່ນບໍ່? ເຮົາຢາກຮູ້ວ່າເຮົາຈ່າຍຖືກງວດໜຶ່ງເທົ່າໃດ ເຮົາກໍມາຫານ ຫານໃຫ້ຈຳນວນເດືອນທີ່ເຮົາຢືມນີ້ ເຮົາຢືມຢູ່ 5 ປີແມ່ນບໍ່? ເຮົາກໍເອົາເງິນທີ່ເຮົາຢືມທັງໝົດມາຫານໃຫ້ 5 ປີ 5 ປີມັນກໍຖືກຢູ່ 60 ເດືອນເນາະ 5 ຄູນ 12 ແມ່ນບໍ່? 5 ປີເນາະ ເພາະວ່າ 1 ປີມີ 12 ເດືອນເນາະ. ງວດຈ່າຍ 5 ຄູນ 12 1 ຕື້ 5 ປີ 5 ຄູນ 12 ເອົາ 60 ໃສ່ວົງເລັບແລ້ວເນາະ ໃສ່ວົງເລັບໄປເດີ ກໍແບ່ງຈຸດແບ່ງຈ້ຳມັນເນາະ 5 ປີເດີ. ດອກເບ້ຍມັນ ອັດຕາດອກເບ້ຍຖືກເທົ່າໃດ? ດອກເບ້ຍຕໍ່ເດືອນເນາະ ເຮົາຢາກຮູ້ດອກເບ້ຍຕໍ່ເດືອນເນາະ ແຕ່ເຮົາຢືມມັນນີ້ແມ່ນອັດຕາດອກເບ້ຍ 12% ແມ່ນຕໍ່ປີເນາະ. ດອກເບ້ຍກໍແມ່ນຫຍັງ? ເທົ່າກັບເງິນທີ່ເຮົາມາກູ້ຢືມ ຄູນໃຫ້ດອກເບ້ຍຕໍ່ປີນະ 12% ຕໍ່ປີ. ຖ້າເຮົາຢາກຮູ້ວ່າເປັນເດືອນເທົ່າໃດ ເຮົາກໍມາຫານອີກ 12 ແມ່ນບໍ່? ມາຫານໃຫ້ 12 ເດືອນແມ່ນບໍ່? ມັນຊິເປັນດອກເບ້ຍຕໍ່ເດືອນເນາະ ເພາະວ່າ 1 ປີມີ 12 ເດືອນເນາະ. ບັດນີ້ ງວດຈ່າຍກໍເທົ່າກັບຫຍັງ? ກໍເທົ່າກັບງວດຈ່າຍກັບດອກເບ້ຍ ກໍງວດຈ່າຍຕົວນີ້ບວກໃຫ້ດອກເບ້ຍຕົວນີ້ ແມ່ນບໍ່? ຍອດເຫຼືອເດ ເທົ່າກັບ ກໍເອົາຈຳນວນເງິນເບື້ອງຕົ້ນມາລົບໃຫ້ງວດທີ່ເຮົາຈ່າຍ ງວດທີໜຶ່ງ ນີ້ງວດທີໜຶ່ງເຮົາຈ່າຍໄປແລ້ວ ຈຶ່ງຍັງເຫຼືອເທົ່ານີ້ເນາະ. ອໍ ຊິຍັງເຫຼືອປະມານນີ້ເນາະ ແມ່ນບໍ່? ງວດຈ່າຍ ສະແດງງວດຈ່າຍແຕ່ລະເດືອນນີ້ນະ ມັນຊິຖືກ ແຕ່ລະເດືອນຊິສ່ຳເກົ່າເບິດນະ ຕົວງວດຈ່າຍເນາະ. ດັ່ງນັ້ນເຮົາສາມາດຫຍັງ? ເຮົາສາມາດດຶງລົງໄດ້ກໍໄດ້ແມ່ນບໍ່? ແຕ່ໃນນີ້ນະ ແນະນຳໃຫ້ພວກນັກຮຽນຕ້ອງໃສ່ ກົດ F4 ຢູ່ແປ້ນຄີບອດ ເບື້ອງເທິງຈະມີແຕ່ F1 2 3 4 ເນາະ F4 ເນາະ ມັນຈະເປັນໂຕຫຍັງ? ໂຕໂດລາຂັ້ນ ເພື່ອວ່າມັນຈະໃຫ້ເອົາເຊວບ່ອນນີ້ນະ ມາຫານໃຫ້ 5 ຄູນກັບ 12 ຕະຫຼອດເນາະ. ເວລາເຮົາດຶງມັນຈັ່ງບໍ່ເຄື່ອນເນາະ. ນັ້ນເຮົາລອງດຶງເບິ່ງເນາະ ດຶງໃຫ້ໄປຮອດ 60 ເດືອນ ມັນກໍຈະອອກສ່ຳເກົ່າແມ່ນບໍ່? ບາດນີ້ດອກເບ້ຍເນາະ ແນ່ນອນນະ ດອກເບ້ຍເດືອນຕໍ່ມາເນາະ ເດືອນທີສອງ ເພາະວ່າຕົ້ນທຶນມັນຫຼຸດແລ້ວເດ້ເນາະ ມັນເຫຼືອຢູ່ ຈາກທີ່ເຄີຍ ເຮົາຢືມຢູ່ 1 ຕື້ ເຮົາຈ່າຍໄປແລ້ວ 16 ລ້ານເນາະ ຕົວຢ່າງງວດຈ່າຍເນາະ. ອັນນີ້ດອກເບ້ຍນີ້ເຮົາຕ້ອງໄດ້ເສຍເຂົາຢູ່ແລ້ວເນາະ. ຕົວນີ້ຍອດເຫຼືອມັນຈະເຫຼືອ ຫຼຸດເຫຼືອລົງມາຢູ່ 900 ປາຍລ້ານເນາະ. ແນ່ນອນມັນຕ້ອງຫຼຸດ ແລ້ວດອກເບ້ຍມັນກໍຕ້ອງຫຼຸດ. ດອກເບ້ຍກໍເທົ່າກັບຫຍັງ? ກໍເທົ່າກັບຕົວຍອດເຫຼືອໄປແລ້ວເນາະ ເພາະເຮົາໄລ່ຕົວນີ້ ດອກເບ້ຍຫຼຸດຕາມຕົ້ນທຶນເນາະ ກໍມາຄູນໃຫ້ 12% ຫານໃຫ້ 12 ອໍ ມັນກໍຈະເຫຼືອຢູ່ 9 ລ້ານປາຍ 9 ລ້ານປາຍເນາະ. ບາດນີ້ຕົວງວດຈ່າຍ ບາດນີ້ເນາະ ງວດຈ່າຍນີ້ກໍຈະເທົ່າກັບນີ້ ບວກໃຫ້ນີ້ ເອົາເນາະ. ບາດນີ້ເດືອນຕໍ່ມາເນາະ ເດືອນຕໍ່ມາເນາະ ກໍຈະເປັນຫຍັງ? ມັນກໍຊິຍ້ອນເຫຼືອຈາກທີ່ຈ່າຍຢູ່ 900 ປາຍເນາະ ມາລົບໃຫ້ງວດຈ່າຍເດືອນຕໍ່ມາ ແມ່ນບໍ່? ທີ່ປະມານນີ້ເນາະ. ຫຼັງຈາກນັ້ນເຮົາສາມາດຫຍັງ? ເຮົາສາມາດດຶງລົງໄດ້ເນາະ ດຶງລົງ ບໍ່ ຖ້າເດືອນສຸດທ້າຍມັນເຫຼືອສູນ ສະແດງວ່າເຮົາໄລ່ຖືກແມ່ນບໍ່? ເດືອນສຸດທ້າຍມັນຈະເຫຼືອສູນບໍ່? ເປັນດອກເບ້ຍ ເຮົາກໍສາມາດດຶງລົງໄດ້ແມ່ນບໍ່? ແມ່ນດອກເບ້ຍບໍ່? ດອກເບ້ຍເນາະ ງວດຈ່າຍກໍສາມາດລົງແມ່ນບໍ່? ງວດຈ່າຍ ສອງເບື້ອງເຮົາສາມາດໄລ່ມັນດຸ່ນດ່ຽງກັນໄດ້ເນາະ ເທົ່າກັບຫ້ອງນີ້ ຫ້ອງຍອດເຫຼືອເດືອນຖັດມາ ມາລົບໃຫ້ຕົງງວດຈ່າຍບໍ່ ຊິອອກສ່ຳກັນບໍ່? ຕົວນີ້ກໍສາມາດດຶງລົງໄດ້ເນາະ ໃຫ້ມັນເປັນສູນແລ້ວກັນເນາະ. ນຈະເປັນສູນບໍ່? ຈະເປັນສູນ ເອີ້ນວ່າຍອດເຫຼືອເປັນສູນ ເພາະເຮົາຈ່າຍຄົບກຳນົດເນາະ. ຕົວງວດຈ່າຍນີ້ເຮົາກໍສາມາດຫຍັງ? ງວດຈ່າຍເຮົາສາມາດໃສ່ສູດຊ້ຳ ຊ້ຳເບິ່ງວ່າມັນຊິອອກມາ 1 ຕື້ບໍ່? ຄັນມັນອອກມາ 1 ຕື້ ສະແດງມັນຖືກເນາະ. ແລ້ວກົດ R ເທົ່າກັບ ຊີ້ກໍໄດ້ເນາະ Enter ເຫັນບໍ່? ກໍອອກມາ 1 ຕື້ເນາະ. ອັດຕາດອກເບ້ຍ 300 ປາຍລ້ານເນາະ. ອັນນີ້ແມ່ນດອກເບ້ຍຫຼຸດຕາມຕົ້ນທຶນເນາະ ດອກເບ້ຍຫຼຸດຕາມຕົ້ນທຶນເນາະ ດອກເບ້ຍຫຼຸດຕາມຕົ້ນທຶນເນາະ. ຕົວຕໍ່ໄປນີ້ແມ່ນດອກເບ້ຍຄົງທີ່ ໃຫ້ພວກນ້ອງໄລ່ເອງ ດອກເບ້ຍຄົງທີ່ ລອງໄລ່ເບິ່ງເນາະ. ດອກເບ້ຍຄົງທີ່ ໝາຍວ່າດອກເບ້ຍແຕ່ລະເດືອນນີ້ມັນຈະອອກ ມັນຈະບໍ່ຫຼຸດຕາມຕົ້ນທຶນເນາະ. ໝາຍຄວາມວ່າເຮົາທີ່ເຄີຍຈ່າຍເທົ່າໃດ ເຮົາກໍຈ່າຍເທົ່ານັ້ນ ດອກເບ້ຍຄົງທີ່. ພວກນ້ອງລອງເບິ່ງ